ດງນາງໄອໃຫ້ເບິ່ງ. ໂອເຄເນາະ, ບັດນີ້ເຮົາຈະມາເຮັດແລັບທີສາມ. ແລັບທີສາມນີ້ແມ່ນເວົ້າເລື່ອງ Physical Topology ເນາະ, ການຕໍ່ສາຍ. ຈະມາເບິ່ງຢູ່ໃນສະເຕັບທີໜຶ່ງນີ້ເນາະ, PC 0 C1 C2 C3 ຕໍ່ກັບສະວິດ 0 ເນາະ, ໂດຍໃຊ້ສາຍຊື່ ແລະ ເຮັດຕາມລຳດັບເນາະ. ລົງມາ ອາຈານຈະ reset activity ກ່ອນ. ໂອເຄ ເລີ່ມຕໍ່ສາຍເນາະ, PC 0 1 2 3 ຕໍ່ຕາມລຳດັບເນາະ. ຕາມລຳດັບກໍໝາຍເຖິງພອດທີໜຶ່ງຈົນຮອດພອດທີສີ່ເນາະ ຕົວນີ້. ນີ້ຄືກັນເນາະ, PC ນີ້ຄືກັນ, ສະວິດໜຶ່ງຄືກັນ, ຕໍ່ຕາມລຳດັບ. ຜູ້ໃດຖືກສະວິດນີ້ໄຄແດ່. ແມ່ນ. ນີ້ຄືກັນ. ຄະແນນຂຶ້ນມາ 65 ຄະແນນ ແປັບດຽວເນາະ. ຕໍ່ໄປແມ່ນການຕໍ່ລະຫວ່າງ PC ສະວິດເນາະ, ສະວິດ 0 ສະວິດ 1 ສະວິດ 2 ສະວິດ 3 ໂດຍໃຊ້ພອດ 24 ເນາະ, ພອດ 24 ຂອງແຕ່ລະພອດເນາະ ໄປຫາ S Dist Switch ນີ້ ພອດ 10 11 12 13 ຕາມລຳດັບເນາະ. 0 ແມ່ນໃສ່ 10, 1 ແມ່ນໃສ່ 11, 2 ແມ່ນໃສ່ 12, 3 ແມ່ນໃສ່ 13. Dist Switch ເນາະ PC ຕົວນີ້ ໂດຍໃຊ້ສາຍຄວາຍ 10 ໄປພອດ 24 ຕົວນີ້. ພອດ 24 ໃສ່ 10, ຕົວນີ້ກໍພອດ 24 ໃສ່ 11, ພອດ 24 ໃສ່ 12, ຕົວນີ້ພອດ 24 ໃສ່ 13. ໂອເຄ ແລ້ວຕໍ່ໄປຈະເປັນການຕໍ່ Main Cluster 1 2 ແລ້ວກໍ 3 ເນາະ. Main Cluster 1 ນີ້ Gigabit 01 ຫາ Main Cluster 2 Gigabit 01, Main Cluster 1 Switch 1 ເນາະ Gigabit 02 ໄປຫາ Main Cluster 3 Gigabit 01. ຫຼັງຈາກນັ້ນແມ່ນ Main Cluster 2 Gigabit 02 ໄປຫາ Main Cluster 3 Gigabit 02. ຕົວນີ້ເນາະ Main Cluster 01 Gigabit 01 ຫາ 2 ກັບ 01 ແລ້ວໄປຫາ 02 ຂອງໝໍນີ້ໄປຫາ 03 ແມ່ນ 01. ສຸດທ້າຍກໍຄື 02 ກັບ 02 ຂອງ Gigabit ນີ້ເນາະ. ແລ້ວຕໍ່ມາ ສຸດທ້າຍແມ່ນໂຕທີ່ເປັນ Main Cluster Switch ເນາະ ໃຊ້ພອດ 24 ໄປຫາ Fast Ethernet Dist Switch ພອດ 24 ຄືກັນ ນີ້ກັບນີ້ 24 ຫາ 24 ຈົບເນາະ 100 ງ່າຍເນາະ.